ປິດລົງດ້ວຍຜົນສຳເລັດອັນຈົບງາມ ສຳລັບຊຸດຝຶກອົບຮົມການສ້າງນິຕິກຳ ແລະ ກໍການໂຄສະນາເຜີຍແຜ່ກົດໝາຍໄລຍະ 3 ວັນ ຂອງພະແນກຍຸຕິທຳນະຄອນຫຼວງວຽງຈັນ ໃຫ້ແກ່ບັນດາພະນັກງານພະແນກການຕ່າງໆອ້ອມຂ້າງ. ພິທີປິດຈັດຂຶ້ນໃນວັນທີ 21 ມີນາ 2025 ທີ່ພະແນກຍຸຕິທຳນະຄອນຫຼວງວຽງຈັນ ໂດຍການເປັນປະທານຂອງປະລິນຍາເອກ ພູທອນ ແກ້ວດວງມະນີ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ ພ້ອມມີບັນດານັກສຳມະນາກອນເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ລາຍງານຜົນສຳເລັດຂອງການຝຶກອົບຮົມກົດໝາຍໃນຫົວຂໍ້ ການສ້າງນິຕິກຳ ແລະ ເຜີຍແຜ່ກົດໝາຍໄລຍະເວລາ 3 ວັນ ນັບແຕ່ວັນທີ 19 ຫາ 21 ມີນາ, ເຊິ່ງສາມາດສັງເກດເຫັນວ່າ ບັນດານັກສຳມະນາກອນແມ່ນໄດ້ເອົາໃຈໃສ່ປະຕິບັດໂມງເວລາໄດ້ດີ, ມີຄວາມເອົາໃຈໃສ່ຕໍ່ກັບຫົວຂໍ້ທີ່ວິທະຍາກອນຍົກຂຶ້ນມາ, ໂດຍສະເພາະແມ່ນກົດໝາຍວ່າດ້ວຍການສ້າງນິຕິກຳ, ກົດໝາຍວ່າດ້ວຍການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດປີ 2018, ກົດໝາຍວ່າດ້ວຍທະບຽນສານ, ດຳລັດວ່າດ້ວຍການໂຄສະນາເຜີຍແຜ່ນິຕິກຳ. ພ້ອມກັນນັ້ນ, ອາຈານທີ່ມາສອນລ້ວນແລ້ວແຕ່ແມ່ນຜູ້ທີ່ມີປະສົບການຈາກກະຊວງຍຸຕິທຳ, ເຊິ່ງໃຫ້ຂໍ້ມູນທີ່ເປັນປະໂຫຍດແກ່ການຝຶກອົບຮົມ. ຈາກນັ້ນ, ກອງປະຊຸມຍັງໄດ້ມີການຖອດຖອນບົດຮຽນໃນດ້ານດີ ແລະ ຂໍ້ຄົງຄ້າງຈຳນວນໜຶ່ງ ເພື່ອເປັນບົດຮຽນໃນການສ້າງແຜນຝຶກອົບຮົມໃນຄັ້ງຕໍ່ໄປຕື່ມອີກ. ພ້ອມນີ້, ຄະນະຈັດຕັ້ງພິທີກໍໄດ້ຂຶ້ນຜ່ານຂໍ້ຕົກລົງຂອງຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ ວ່າດ້ວຍການມອບໃບຢັ້ງຢືນໃຫ້ແກ່ຜູ້ທີ່ສຳເລັດການຝຶກອົບຮົມກົດໝາຍໄລຍະສັ້ນ 3 ວັນ ຈຳນວນ 61 ທ່ານ, ຍິງ 15 ທ່ານ, ຮັບຟັງການໂອ້ລົມຈາກປະທານກອງປະຊຸມຕື່ມອີກ.